ເດີ ກິນເຂົ້ານຳເດີ. ຫົວຄືເກົ່າ ຄືບໍ່ກິນແຈ່ວເດີ. ແຈ່ວເອືອດໄດ້ນີ້. ນີ້ ບູດໄວ້ ໃຫ້ແມ່ນັ້ນເທົ່າ ບູດໄວ້ ບູດໄວ້. ມັນບໍ່ແມ່ນ ເຮົາຕົວະຊື່ໆ ຢູ່ມາຄືເກົ່າ ຄົນມາເດີ ກິນເຂົ້ານຳເດີ. ພົບມາເຈີແມ່ນ້ອງເດືອນອີກແລ້ວ. ທັກທາຍສະບາຍດີເດີ. ຢູ່ໃສ? ແກງກອກ ຢູ່ແກງກອກ ແກງກອກ. ຢູ່ໂຮງໝໍແກງກອກຄືເກົ່າ ຍັງເບິ່ງອາການຄືເກົ່າ. ພວກຂໍລາຈະໄດ້ໄປ ຈົນຫອມແອນຫົວທຸກຄັ້ງເລີຍ. ໄປເລີຍໄດ້ ມາດູສົງການ ຈະຕ້ອງໂທດອີກໜຶ່ງໄດ໋ ຂ້ອຍວ່າວ່າເລ່ນ ຕ້ອງເດີ ມັນຈະໂທດອີກເລື່ອງເລີຍ ເຫັນບໍ່? ແຕ່ ແຈ່ວປາທູ ກິນເຂົ້າແລ້ວບໍ່ເອີຍ? ມາເດີ ກິນນຳເດີ ໝູ່ທຸກຄົນ ມາກິນນຳກັນ. ເຈົ້າໃສ່ໝາກເອືອດນີ້ ໃສ່ເປັນໜ່ວຍໂລດ ເຈົ້າມັກແຫ້ງຫັ້ນ ແດກເອັດ. ເຈາະກອງຫຼັງ ຄືກອງຫຼັງມັນ 4 ນາທີ ສູ້ໂຄດຄືເທ່ເລີຍ. ມັນກໍ ບັກພາຍໂລດ ມັນຊິຕົກອ່ະ ທາງຊ່ວຍມັນກໍລົງໄປ ເຂົາວ່ານ້ຳມັນ ນ້ຳລິດກວ່າເກົ່າ ລູກເຂົາບໍ່ໄດ້ວ່າແຕ່ລິດກວ່າ ມັນ 600 ກວ່າ ມັນກໍຊິຮອດ ແຊບຄືເກົ່າ 8-9 ປີແລ້ວເນາະ ແຊບຄືເກົ່າ 8 ປີປາຍ ມັນຍັງເປັນ ເປັນເນາະ ມັນບໍ່ວິດ ຄືໄປໂຮງຮຽນກິນ ເຮັດໝູ່ກິນ ບໍ່ໄດ້ຄືຫາຍໄດ້ຫຍັງຊື້ ເສຍໜ້ອຍໜຶ່ງ ສົງສານ ນຳເຂົາລະແວງແຕ່ກ້ອນຫີນ ເຈົ້າກໍເບິ່ງກ່ອນ ເອົາເບິ່ງເລີຍ ມັນກໍເບິ່ງ ໂອ້ ລືມກິນມາມ່າໜ້ອຍເນາະ ຢາກແລ້ວຂ້ອຍນີ້ ວານຄືບໍ່ເສີບເນາະ ບໍ່ເສີບວະ ປ່ຽນເນາະຄົນເຮົາ ອີວຽງ ມະເອືອດນີ້ບໍ່ເຜັດເນາະ ມະເອືອດອ່ອນ ກິນອີ່ຫຍັງ ສຽງນີ້ ມາແລ້ວສຽງແຕກເລີຍເນາະ ສຽງ ໂອ້ ສະຕິ ພວກເຮົາກໍເອົາໄປ ມາໝົດທະນາຄານສະຕິກັບບັນຊີ ໃຊ່ ເຮົາອັນນີ້ກໍ ໄອ້ ໄອ້ເນາະ. ພວກນີ້ນີ້ຢາກິນ ອຸ້ຍ ໝາກຊີລີ ອ້າຍເກີຍ ຈະເຫັນແລ້ວບໍ່? ເຫັນ. ໄດ້ໝາກສະລີເຂົາ. ລັກຊີມເຂົາລະ ເນາະ ແລ້ວເອົາໃຫ້ຊູບໍ່ຈັ່ງນີ້ ໃຫ້ແຊບແລ້ວກໍເອົາໄວ້ ກົວຊິເນາະ. ອັນກະເຮັດເອົາມັດຊະນະ ໂດນໄປ ນອນປັ່ນນອນນາປັ່ນໄປ. ບໍ່ລາວນະ ຕອນ ແມ່ມັກເດີ ບໍ່ລາວກໍແບບອີຕາຕົວໄດ້. ລວຍລະເຮຍ. ຄືແຍ່ກວາງໄມ້ ກິນໄດ້ບໍ່ລາວ. ເນາະ. ຂ້ອຍຈະງຶກຈະໄລກໍໄດ້ ມັນກໍຈິດ ມັນກໍຈະເບີນດາ ໄປກະແປະຄືເດ້. ໂອ້ ເຂົາຈີ່ເອົາເສີນົມໃສ່ຜັກນະເນາະ. ໄປ ເອົ້າ ເຈີ ໄປລຳໄອ້ນາງໜູຈ້າ. ນີ້ຊົມເຄິບຫັ້ນນະ. ສ້າງເພີ້ ອັນນີ້ຈ້າງ ນີ້ຈະມາຈ້າງ ບໍ່ ມັນບໍ່ກິນ. ໃສ່ນົມ ໃສ່ນົມ ເຂົາຊື້ມາ ກໍໃສ່ນົມ ມັນຍັງບໍ່ໃສ່. ໃຜກໍບໍ່ໃສ່ນົມ ໃສ່ທັງໃຈພຸ້ນ ວ່າແຕ່ນົມ. ກໍໃສ່ທັງຂີ້. ມັນຈັບຄືນົມ. ກິນນ້ຳຫຼັງເຈົ້າ ກິນແຕ່ເຊົ້າໂພດ ມັນນີ້ນະອ້າຍ. ອັນນີ້ບູດເວີຍ. ຈັກແມ່ນຫຍັງອັນນີ້ນະ. ແຈ່ວ ແຈ່ວ ແຈ່ວບັກທູ. ອັນນີ້ ເຂົາຈະມາຊື້ຢູ່ ກໍຍັງຊື້. ເອົາ ຄືວ່າມັນຊິແຊບ. ເອົາມາໜ້າໄປເລີຍ. ມັນຍັງຕົ້ມສຽກກໍຄືມັນຈາ ແອະ ຈາ ໂຕະແຕ່ແຈ່ວ. ເອົາຕຸ້ງນ້ຳໄຟເດີ. ເຈົ້າຍັງບໍ່ອີ່ມເລີຍ. ໃຫ້ຂ້ອຍເສີບເຈົ້າເອງເນາະ. ໄດ້. ກິນເຂົ້າແລ້ວຈະໄດ້ກິນຢາ. ກິນຢາ ຢາເຂົ້າຫຼາຍ. ຢາດີໄປສັ່ງອີກ. ຢ່າໄປຫຼາຍ. ກິນໃຫ້ມັນເບິດເລີຍ ຍໍກິນໃຫ້ມັນເບິດເລີຍ. ຍໍຈັ່ງໃດມັນບູດ ໃຫ້ໄດ້ກິນໄດ້. ເປັນຈັ່ງໃດເຈົ້າຫ້ອງຫັ້ນ? ມັນເປັນທາງລຽນ. ມັນກິນຕອນກ່ອນເລີຍ ເອົາໄປຖິ້ມເລີຍ. ເຂົ້າແຊບເດີ ຊ່ວງນີ້ເດີ. ຍັງຢູ່ໂຮງໝໍຄືເກົ່າທຸກຄົນ. ແມ່ນ ເດີ ຂໍຈົບຄລິບພຽງເທົ່ານີ້ເດີ ໄປພົບໄປເຈີອີກຄລິບຕໍ່ໄປ. ຍັງຢູ່ໂຮງໝໍແກ້ງກອກ ຍັງຕິດຕາມອາການແມ່ຄືເກົ່າ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ເດີທຸກຄົນ ຝາກຕິດຕາມແມ່ນ້ອງເດືອນແດ່ ຊິອັບເດດອາການແມ່ທຸກມື້ທຸກມື້ ໃຫ້ປ້າລຸງເບິ່ງຊົມນຳກັນ. ຕອນນີ້ກໍແມ່ນ້ອງເດືອນຢູ່ນອກ ກິນເຂົ້າຢູ່ນອກ ເພິ່ນຢູ່ໃນ. ແມ່ເດືອນຂໍຈົບຄລິບພຽງເທົ່ານີ້ກ່ອນ ລາໄປກ່ອນ ໄປພົບໄປເຈີອີກຄລິບຕໍ່ໄປ. ຜິດພາດປະການໃດກໍກາບຂໍໂທດຂໍອະໄພເດີ. ສະບາຍດີ ສະບາຍດີ.